ທັກທາຍສະບາຍດີທຸກຄົນ ສະບາຍດີເດີພີ່ນ້ອງເບິດສູ່ໝ່ອງສູ່ບ່ອນ. ເພິ່ນແຫນຖົງຢາງເນາະນີ້. ປາ ໂຕປາພີ່ນ້ອງເອີຍ ປາ ປາຄໍ່. ເອື້ອຍນ້ຳທິບກັບໄອລູທາງ USA ເນາະ ຊື້ອາຫານການກິນໃຫ້ຄອບຄົວແມ່ຄອມອີກແລ້ວທຸກຄົນ. ເອື້ອຍເພິ່ນວ່າ ປານີ້ 2 ໂລເດີວ່າຊັ້ນ. ຊື້ປາໃຫ້ 2 ໂລ ເນື່ອງໃນໂອກາດແມ່ຄອມຍົກເສົາເຮືອນ. ປາ ໂຕໃຫຍ່ອີ່ຫຼີ ສອງໂຕນີ້. ມືດອຶຄືເນາະ ກ້ອງກໍໄດ້. ໂອ້ໂຫ ປາ 2 ໂລ. ປາ 2 ໂລ ໂຕບັກໃຫຍ່ນະ ສອງໂຕ ເຫຼືອນະມີແຕ່ໂຕພໍດີ. ບໍ່ແລ້ວໄດ໋ນີ້ທຸກຄົນ ນອກຈາກປາແລ້ວກໍຍັງມີອີກນີ້. ເບິ່ງດູ ມີຫຍັງແດ່ ຫຍັງແດ່ກໍແມ່ນເອົາກິນນີ້ ຜັກຫອມ ຫອມປ້ອມ ປາໂທ ຜັກກາດ ຜັກກາດໃນໃສ ອີຫຍັງກະ ຫອມເປ ນາ ຕາເບິ່ງດູ ປາໂຕ ເພິ່ນວ່າຜັກກາດ ຫອມເປ ອັນນີ້ມະເຂືອຍາລູກ ອາໂທ ນີ້ຈັ່ງຊັ້ນແລ້ວວ່າຜັກກາດ ຜັກກາດ ອີແມ່ວ່າບັກໃຫຍ່ ເວົ້າບັກດັງໆເລີຍ ມັກເວົ້າດ້ວຍຄວາມໝັ້ນໃຈ ຜັກກາດ. ຂອງຕາແມ່ບໍ່ເຫັນຄັກ ຊື້ປາໃຫ້ແລ້ວ ຊື້ຫອມໃຫ້ຕື່ມອີກ. ມີອັນມະເຂືອນີ້ປະມານ 2 ໂລ ຈັກເທົ່າໃດແຫຼະ ບໍ່ຈັກຮອດນຳເອື້ອຍ ເອື້ອຍຜູ້ເປັນຜູ້ຄົນສັ່ງເນາະ. ປູປາເຂົາເຈົ້າກໍຖາມແຊວໆ ໂລເທົ່າໃດອັນນະ ຈັກວ່າ ຜູ້ກິນບໍ່ໄດ້ຊື້ ຜູ້ຊື້ບໍ່ໄດ້ກິນວ່າ ໃຜຊື້ ເຂົາເຈົ້າວ່າ ເອື້ອຍຊື້ໃຫ້ໂຕເອງວ່າ ຂ້ອຍຢາກຮູ້ລາຄາປາຫັ້ນນະ ເຂົາເຈົ້າວ່າຄືໂຕໃຫຍ່ແທ້ ບໍ່ຮູ້ເດີວ່າ. ກໍຂອບບຸນຂອບຄຸນຫຼາຍໆເດີເອື້ອຍ ຊື້ປາຊື້ຜັກຊື້ໝີ່ໃຫ້ ເຮັດສູ່ພີ່ນ້ອງຜູ້ມາເຮັດວຽກຊ່ອຍເນາະ ຜູ້ມາຍໍເສົາ ຕັ້ງເສົາຊ່ອຍພໍ່ຄອມ ເສົາຫ້ອງນອນເຖົ້າແມ່ນັ້ນລະ. ບາດນີ້ຍົກເສົາຍໍເສົາແລ້ວ ແລ້ວເຂົ້າແລ້ວນ້ຳແລ້ວເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີເອື້ອຍເດີ. ເອື້ອຍກັບອ້າຍ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກປະການ. ຄ້າຂາຍປະກັນໄພກໍໃຫ້ລູກຄ້າຫຼາຍໆ ຫຼັ່ງໄຫຼມາບໍ່ຂາດສາຍ. ມາເລີ່ງເຖິງຄ່ຳ ມາເລີ່ງເຖິງຄ່ຳບໍ່ແມ່? ແນວໃດກໍດີ. ປາກໍມີແຕ່ໂຕບັກໃຫຍ່ ຜັກຫອມ ຜັກເສີມ ຫອມປ້ອມ ຫອມເສີມ ຜັກຫອມເປ ໝາກເຂືອເນາະ ເອື້ອຍຈັດໃຫ້. ຖ້າແມ່ແກະບໍ່ໄດ້ຊ້ຳໄດ໋ຫັ້ນ ແກະຂາຍໃຫ້ລົງຊັອດເຂົາເປັນເນົ່າ. ໂອ້ຍ ມັນບໍ່ເປັນຫຍັງ ໝາກເຂືອປູກທຳມະຊາດ ທຳມະຊາດມັນປູກລົງເນາະ. ເສົາຫ້ອງນອນແມ່ເຖົ້າເນາະ ຕັ້ງຂຶ້ນເປັນທີ່ລຽບຮ້ອຍເນາະທຸກຄົນ. ຍົກມື້ນີ້ນະຫົກຕົ້ນ ເສົາຫົກຕົ້ນ. ຕາມແຜນນະ ຫ້ອງນອນເຖົ້າແມ່ນີ້ສາມຫ້ອງລວງເລີຍ ເພື່ອວ່າລູກຫຼານຍາດຕິພີ່ນ້ອງມາແວ່ມາຢາມ ເພື່ອເພິ່ນຢາກນອນນຳເຖົ້າແມ່ເນາະ ກໍເລີຍບໍ່ໄດ້ຂັ້ນຫ້ອງ ເປັນຫ້ອງກວ້າງເລີຍ ສາມຫ້ອງລວງກັນເລີຍ. ແລະກໍຫ້ອງນ້ຳນະຊິຢູ່ນີ້ເນາະທຸກຄົນ ຫ້ອງນ້ຳຊິ ຊິເກາະອອກມາອີກນີ້ແຫຼະນີ້ ຂ້າງນີ້ ບ່ອນອັນເວິງແມ່ຄອມຊີ້ມືໃສ່ນີ້ແຫຼະ. ຍົກມື້ນີ້ຫົກເສົາ ບ່ອນຫ້ອງນອນນີ້ສີ່ເສົາ. ແລ້ວກໍທາງໜ້າ ມອກຕົ້ນໜ້ານີ້ສອງຕົ້ນ ມັນກະເທີນ ມັນເປັນແຫວັກໃນບ່ອນນີ້ເດ້ ກໍເລີຍວ່າເກາະອອກມາໃຫ້ເຕັມເລີຍຊະ. ຮະ? ເຮັດແນວໃດ? ມື້ນີ້ກໍໄດ້ທັງອັນພໍ່ຄອມກໍໄປຫາພໍ່ໃຫຍ່ລ້ຳກັບອັນພໍ່ເຈມມາຊ່ອຍເນາະ. ສະບາຍດີພໍ່ໃຫຍ່ລ້ຳ. ເສົາບໍ່ຫຼາຍ ເສົາບໍ່ຫຼາຍ ງານບໍ່ໃຫຍ່ ເລີຍຫາເອົາແຕ່ຍາດຕິພີ່ນ້ອງຜູ້ເພິ່ນໃກ້ເນາະ ມາຊ່ອຍ ຫາສອງຄົນ. ຕອນນີ້ເພິ່ນກຳລັງອັນນະ ທ່ຽງ ກຳລັງສຽນເສົາໃຫ້ມັນອັນນະ ໃຫ້ມັນສະເໝີ ໃຫ້ມັນທ່ຽງກັນເດ້. ໄດ້ລຸງຖຳ ຫຼືວ່າພໍ່ໃຫຍ່ລ້ຳກັບພໍ່ເຈມນີ້ແຫຼະ ມາຊ່ອຍພໍ່ຄອມຕັ້ງເສົາ ມື້ນີ້ຫົກເສົາ. ນີ້ຫ້ອງນອນ ຫ້ອງນອນ ໃສ່ບານປະຕູໃຫຍ່ສອງ ໃສ່ບານປະຕູທຳມະດານີ້ນະ ບໍ່ໃຫຍ່ເນາະ ກີບດຽວນີ້ ເຮັດສອງປ່ອງ ສົ້ນນີ້ກັບສົ້ນສຸດພຸ້ນ. ຫ້ອງນ້ຳກໍພຸ້ນລະ ຫຍັບໄປທາງກົກໝາກຍົມເນາະ ຫ້ອງນ້ຳ. ແລ້ວກໍມ້າງຊອກຕົວບ່ອນເຄີຍຈອດລົດໃນນີ້ອອກ ແລະອັນ ຊິເຮັດຫຼັງຄາພຽງກັນລົງໄປເລີຍ ພຽງລົງໄປເລີຍເນາະ ເວ້ຍ. ສຳລັບເສົານະ ປີນີ້ນັ້ນ ເກາະອອກນີ້ເກົ້າຕົ້ນແຫຼະ ສ່ຳເຮືອນຫຼັງໜຶ່ງແລ້ວໄດ໋ນີ້ພີ່ອ້າຍ. ຮະ? ເຮ ເສົາເກົ້າຕົ້ນເລີຍ ຄັນຊິປຸກເປັນຫຼັງໃໝ່ ພັດເງິນບໍ່ຫຼາຍ ຢ້ານບໍ່ແລ້ວ ເພາະວ່າຄຸມື້ນີ້ແມ່ນຫຍັງກະ ຄ່າເຄື່ອງຄ່າຂອງອີ່ຫຍັງມັນກະ ມັນແພງ ມັນຂຶ້ນເບິດຄູ່ແນວ. ເກາະຊອກໂຕນີ້ອອກມາໃຫ້ມັນເຕັມເປັນແຜ່ນດຽວກັນໄປເລີຍ ພຸ້ນແຫຼະ ຮອດຜູ້ທົ່ວໄປພຸ້ນເລີຍ ເພື່ອວ່າເອື້ອຍອ້າຍມາຢາມກໍພໍໄດ້ມີໝ່ອງນັ່ງໝ່ອງເຊົາເນາະ. ປີກ່ອນນະ ເອື້ອຍນ້ຳທິບກັບອ້າຍລູມາຢາມ ກໍນັ່ງກິນເຂົ້າຢູ່ພີ້ ຢູ່ນອກພີ້. ເພິ່ນອັນ ຄັນຊິອັນຂຶ້ນເທິງເຮືອນກໍມັນອາກາດຮ້ອນເນາະ ຊ່ວງນັ້ນນະ ຊ່ວງເອື້ອຍອ້າຍມາເດ້ ຊ່ວງສົງການອາກາດຮ້ອນ ເພິ່ນບໍ່ຂຶ້ນຮອດເທິງເຮືອນ ມານັ່ງກິນເຂົ້າຢູ່ເດີ່ນພີ້ ໝ່ອງນັ່ງໝ່ອງເຊົາກໍບໍ່ກວ້າງບໍ່ຂວາງ ກໍເລີຍອັນ ເຖົ້າແມ່ພັດອາຍຸຫຼາຍແລ້ວປີນີ້ ຂຶ້ນເຮືອນລົງຕາລ່າງກໍຍາກແລ້ວ ເວລາເພິ່ນເຈັບເພິ່ນປວດມາກໍ ລົງເຮືອນລົງຊານກໍບໍ່ໄດ້ ເພິ່ນລະຢາກລົງມາຢູ່ຕາລ່າງເນາະ ເວລາອັນທຳທຸລະສ່ວນຕົວໜັກເບົາກໍສຳບາຍ ເພິ່ນວ່າບໍ່ໄດ້ບືນຂຶ້ນບືນລົງ ຢູ່ເທິງເຮືອນລະແຂນລົງມາ ເພິ່ນວ່າເພື່ອຊິລົງມາຮອດ ຢ້ານຕົກຄັນດ່າງຄັນໄດກໍປານນັ້ນ ຍາມເຈັບຍາມເປັນມາພັດລົງເຮືອນບໍ່ໄດ້ ເພິ່ນວ່າ ແມ່ຄອມກໍເລີຍຕັດສິນໃຈເນາະທຸກຄົນ ຕັດສິນໃຈເກາະຫ້ອງນອນໃຫ້ເພິ່ນ ເກາະອອກໄປນີ້ພໍດີ ແຕ່ຫ້ອງນອນນະ ພໍດີ ນອນນະ ພໍດີ ສອງ ສີ່ ຫົກ ແປດເສົານະ ຫ້ອງນອນນະ ແລະຫ້ອງອັນໂຕນີ້ໄວ້ບ່ອນນັ່ງກິນເຂົ້າກິນນ້ຳນີ້ ໂຕກາງນີ້ເນາະ ໂລ່ງ ນັ່ງກິນເຂົ້າກິນນ້ຳ ພີ່ນ້ອງລູກຫຼານມາຢືມມາຢາມຖາມຂ່າວເຖົ້າແມ່ກໍພໍດີ ອັນມີໝ່ອງນັ່ງໝ່ອງເຊົາຫັ້ນນະ. ສ່ວນຫຼາຍໃຜມາກໍບໍ່ຢາກຂຶ້ນໄດ້ເທິງເຮືອນ ເພາະວ່າຍັງມັນຮ້ອນ ມັນບໍ່ໂລ່ງ ຂຶ້ນຍາກລົງຍາກອີກວ່າຊັ້ນ. ອັນນີ້ໄຄແນ່ ໃຜມາກໍແວ່ແວັບເຂົ້າມານີ້ເນາະ. ສຳລັບອັນເສົານະກະ ອັນກໍ່ຫ້ອງນີ້ກະເອື້ອຍເພິ່ນກະຊ່ອຍແມ່ຄອມເນາະ 3000 ທັງເອື້ອຍນ້ຳທິບກັບອ້າຍລູຫັ້ນແຫຼະ ເພິ່ນກະຊ່ອຍເງິນແມ່ຄອມນະ 3000 ແມ່ຄອມກະມາຊື້ເສົາເນາະ. ມາຊື້ເສົາຕັ້ງເສົາ ຂອບບຸນຂອບຄຸນອີກເທື່ອເດີເອື້ອຍເອີຍ ຂອບມົກຂອບໃຈຫຼາຍໆ ຊ່ວຍເຫຼືອຄອບຄົວເຮົາ ບໍ່ຈັກແນວຢູ່ແນວກິນ ຊ່ອຍເຮັດບ່ອນຢູ່ບ່ອນເຊົາໃຫ້ເຖົ້າແມ່. ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆຕະຫຼອດໄປເດີ. ນີ້ໄດ້ເຮືອນແມ່ຄອມກະພີ່ນ້ອງ ກໍ່ອອກມາໃໝ່. ຄັນຊິວ່າເຮືອນແມ່ຄອມກະບໍ່ແມ່ນເນາະ ແມ່ຄອມຍັງບໍ່ມີເຮືອນເປັນຂອງຕົວເອງ ເຮືອນທີ່ແມ່ຄອມຢູ່ວ່າຊັ້ນຊະ ເພາະວ່າເປັນເຮືອນອັນກົກເຮືອນເຄົ້າ ເຮືອນພໍ່ເຮືອນແມ່ເພິ່ນ ອັນສ້າງເພິ່ນກໍ່ມານຳກັນ ເຮືອນພໍ່ກັບແມ່ຫັ້ນແຫຼະ. ແມ່ຄອມນະເປັນລູກຫຼ້າ ເອື້ອຍອ້າຍເພິ່ນກະສ້າງຄອບຄົວ ຢູ່ນຳຄອບໃຜຄົວມັນເບິດ ແລະແມ່ຄອມເປັນລູກສາວຫຼ້າ ກະເລີຍໄດ້ຢູ່ເຮືອນນຳແມ່ເນາະ ຢູ່ເຮືອນມູນວ່າຊັ້ນຊະ ແມ່ຄອມນະ. ຄັນຊິເວົ້າງ່າຍໆກະຍັງບໍ່ແມ່ນເຮືອນໂຕເອງ ບໍ່ແມ່ນຂອງໂຕເອງນະ ເຮືອນນະ ຢູ່ເຮືອນມູນ ເຮືອນກົກເຮືອນເຄົ້າ. ຄັນຊິປຸກຫຼັງໃໝ່ກະຄືເວົ້າແຫຼະ ເງິນບໍ່ຫຼາຍເນາະ ບໍ່ກ້າເຮັດ ເກາະເທີບອອກມານີ້ຄື ເກາະກະເທີບອອກມາແບບນີ້ ເອົ້າ ພໍໄດ້ພັກໄດ້ເຊົາ ພໍໄດ້ຢູ່ຫຼົບແດດຫຼົບຝົນເນາະທຸກຄົນ. ສຳລັບເຮືອນຫຼັງໃຫຍ່ນີ້ກະ ຄັນແມ່ນຍາດຕິພີ່ນ້ອງຜູ້ໃດຫຼົບລາວຕ່າວມາກະແມ່ນມາຢູ່ນີ້ແຫຼະ. ໂອ້ຍ ອັບເດດເຮືອນ ມຸມນີ້ເປັນເຮືອນຄົວເນາະ. ບ່ອນນອນແມ່ຄອມກະຢູ່ນີ້ແຫຼະນີ້ ປ່ອງຢ້ຽມໂຕເປີດປະຫງ່າງນີ້ແຫຼະ. ເຖົ້າແມ່ກະນອນຫຼັງໃຫຍ່ນັ້ນ ບາດນີ້ກະເກາະອອກມາ ເກາະອອກມາ ນີ້ ກົກໝາກຍົມນີ້ຊິບໍ່ບັກອອກເນາະ ໄວ້ກິນໝາກ ໄວ້ເຮັດຮົ່ມ. ມັນກະກົກມັນເຖົ້າແລ້ວ ມັນເບິດໃຫຍ່ເທົ່ານີ້ແຫຼະ. ບລັອກຊິມາກໍ່ ກະຝາກແດ່ເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນຖ່າຍຄລິບເນາະ. ແມ່ຄອມຊິເອົາຂຶ້ນໄວ້ໃນໜ້າປົກນັ້ນແຫຼະ ຊື່ຊ່ອງກະເໝືອນເດີມ ເໝືອນເດີມ ຄືເກົ່າຄືເດີມ ຄືທີ່ຜ່ານໆມາເນາະ. ເຂົ້າໄປກົດໄລ ກົດແຊ ກົດຕິດຕາມໄດ້ ຝາກພີ່ຝາກນ້ອງໃຫ້ກຳລັງໃຈເອື້ອຍກັບອ້າຍແດ່ເດີ. ຫາພໍ່ໃຫຍ່ລ່ຳກັບພໍ່ເຈມມາຊ່ອຍ ຊ່ອຍເຫື່ອຊ່ອຍແຮງ ເຮັດຜູ້ດຽວພັດເຮັດຍາກໄດ໋ຜູ້ດຽວເນາະ ເພື່ອຊິຈັບນ້ຳຖຽງ ເພື່ອຊິແທກຊິປຸນ. ມາພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ກ່ອນເດີ. ຂອບໃຈເອື້ອຍອ້າຍທີ່ສະໜັບສະໜູນຊັບພອດຕະຫຼອດມາ. ຂອບໃຈ FC ທຸກທ່ານທີ່ເຂົ້າມາຮັບຊົມເປັນກຳລັງໃຈເນາະ. ສຳລັບຄລິບນີ້ສະບາຍດີ.